ທ່ານ ຄຳໄພ ສີຫາລາດ ຮອງຫົວໜ້າຫ້ອງການກະສິກຳ ແລະ ປ່າໄມ້ເມືອງຫຼວງນ້ຳທາ ກ່າວຕື່ມວ່າ ໃນວັນທີ 1 ມິຖຸນາປີນີ້ ທາງຫ້ອງການກະສິກຳ ແລະ ປ່າໄມ້ເມືອງຫຼວງນ້ຳທາ ກໍໄດ້ສົມທົບກັບຂະແໜງປູກຝັງຂອງພະແນກກະສິກຳ ແລະ ປ່າໄມ້ແຂວງ ເພື່ອກຽມພ້ອມເບ້ຍໄມ້ທີ່ຈະປູກໃນວັນປູກຕົ້ນໄມ້ແຫ່ງຊາດ. ຄັ້ງນີ້ມີເບ້ຍໄມ້ທັງໝົດ 2,000 ຕົ້ນ ທີ່ຈະເປີດພິທີເປັນທາງການຢູ່ທີ່ສະໜາມກິລາຂອງທະຫານແຂວງຫຼວງນ້ຳທາ, ສຳນັກງານອົງການແຄມເສັ້ນທາງ ແລະ ບ່ອນທີ່ມີເງື່ອນໄຂ. ເບ້ຍໄມ້ທີ່ຈະນຳມາປູກໃນຄັ້ງນີ້ມີຄື ໄມ້ດູ່ລາຍ, ໄມ້ແຕກຄາ. ນອກນັ້ນຍັງມີໂຄງການຟື້ນຟູປ່າແບບຍືນຍົງ. ໃນປີນີ້ຈະໄດ້ປູກໃນ 10 ເຮັກຕາ ຄື ເບ້ຍໄມ້ແດງນ້ຳ, ໄມ້ຮຳ ແລະ ເບ້ຍໄມ້ຫ້ານ້ຳ, ເຊິ່ງເປັນການຊ່ວຍເຫຼືອຂອງ ສປ ຈີນ. ການປູກຕົ້ນໄມ້ເພື່ອເປັນການຕ້ານການເຊາະເຈື່ອນ, ເປັນການປົກປັກຮັກສາສິ່ງແວດລ້ອມໃຫ້ເປັນພື້ນທີ່ສີຂຽວ, ອຸດົມສົມບູນໄປດ້ວຍທຳມະຊາດ, ພາຍໃຕ້ຄຳຂວັນທີ່ວ່າ ປູກໄມ້ໃຫ້ເປັນປ່າເພື່ອພັດທະນາປະເທດຊາດ. ແລະ ທ່ານຍັງໄດ້ກ່າວຕື່ມວ່າ ໃນປີ 2017 ນີ້ເນາະ ການກະກຽມປູກຕົ້ນໄມ້ໃນວັນທີ 1 ເດືອນ 6 ນີ້ ທາງເຮົາລະແມ່ນໄດ້ສົມທົບກັບຂະແໜງປ່າໄມ້ແຂວງ ໃນການກະກຽມປູກຕົ້ນໄມ້ວັນທີ 1 ເດືອນ 6 ນີ້ ພາຍໃຕ້ຄຳຂວັນທີ່ເພິ່ນໄດ້ອອກມາໃໝ່ໃນປີນີ້ຫັ້ນ ຖືວ່າປູກໄມ້ໃຫ້ເປັນປ່າເພື່ອພັດທະນາປະເທດຊາດ. ທາງຫ້ອງການກະສິກຳເຮົາສົມທົບກັບຂະແໜງປ່າໄມ້ຫັ້ນ ຖືວ່າໄດ້ຈັດພິທີປູກໃນວັນທີ 1 ເດືອນ 6 ນີ້ ແມ່ນຢູ່ເດີ່ນກິລາທະຫານແຂວງເນາະ ແລ້ວກໍໄດ້ສົມທົບກັບທະຫານແຂວງຫັ້ນ ໃນການກະກຽມພື້ນທີ່, ການຂຸດຂຸມ. ຕົ້ນໄມ້ທີ່ເອົາໄປປູກຫັ້ນກໍຊິຢູ່ປະມານ ສະເພາະຈຸດນັ້ນເນາະ ກໍຊິປະມານ 100 ຫາ 200 ນີ້ແຫຼະ. ຈັ່ງແມ່ນເປັນໄມ້ດູ່ລາຍ ແລະ ໄມ້ແຕກຄາເນາະ, ບໍ່ແມ່ນໄມ້ປະດັບ. ນອກຈາກວັນທີ 1 ເດືອນ 6 ທີ່ຈັດພິທີປູກແລ້ວຫັ້ນນະ, ກໍບໍ່ໝາຍຄວາມວ່າຈະປູກຢູ່ໃນແຕ່ຈຸດນັ້ນເນາະ, ຄືວ່າບ່ອນໃດມີເງື່ອນໄຂເນາະ, ຈະເປັນແຄມທາງບໍ, ຈະເປັນເດີ່ນສາທາລະນະ ຫຼືວ່າໂຮງຮຽນ, ສຳນັກງານ, ອົງການຕ່າງໆຫັ້ນ ກໍຖືວ່າປູກໄດ້ເນາະ, ແລ້ວກໍຮຽກຮ້ອງໃຫ້ພ້ອມກັນປູກຫັ້ນແຫຼະ ເພື່ອ ຄືຄຳຂວັນ ໄມ້ໃຫ້ເປັນປ່າ ພັດທະນາປະເທດຊາດເນາະ. ນອກຈາກນັ້ນກໍຈະເປັນຢູ່ບ່ອນຫົວໄຮ່ປາຍນາ ພໍ່ແມ່ປະຊາຊົນ ບ່ອນທີ່ມີເງື່ອນໄຂ, ອັນນີ້ກໍຮຽກຮ້ອງເນາະ ເຊີນຊວນໃຫ້ປູກ ໃຫ້ພ້ອມກັນປູກວ່າຊັ້ນຊະ, ປູກຄົນລະຕົ້ນຄົນລະໃດກໍຖືເປັນການດີເນາະ ເພື່ອປົກປັກຮັກສາສະພາບແວດລ້ອມ ແລ້ວກໍປ້ອງກັນການເຊາະເຈື່ອນຂອງດິນ, ເພີ່ມເປີເຊັນປົກຄຸມຫຸ້ມໃຫ້ແກ່ປ່າໄມ້ເນາະ. ຮອດ 2025 ເພິ່ນຄາດໝາຍ 70 ເປີເຊັນຫັ້ນນະ ທົ່ວປະເທດ.